ສະບາຍດີ, ໃຜແດ່ທີ່ໃຫ້ຄວາມສຳຄັນກັບອາຫານເຊົ້າ, ໂດຍສະເພາະການກິນອາຫານທີ່ມີໂພຊະນາການທີ່ດີ, ມີປະໂຫຍດຕໍ່ຮ່າງກາຍເນາະ. ອາຍຸແກ່ຂຶ້ນມາເທົ່າໃດ ເຮົາແຮ່ງຕ້ອງດູແລໂຕເອງ. ນອກຈາກວ່າກິນເຂົ້າໃຫ້ອີ່ມແລ້ວ ເຮົາກໍຕ້ອງກິນອີ່ຫຍັງເສີມເຂົ້າໄປຕື່ມ ຄືກິນນ້ຳເຕົ້າຫູ້ນີ້ກໍເປັນເລື່ອງດີ. ນ້ຳເຕົ້າຫູ້ລາຄາຖືກ ລາຄາປະຢັດ ແລ້ວກໍຫາຊື້ກິນໄດ້ງ່າຍເນາະ. ນ້ຳເຕົ້າຫູ້ຊ່ວຍບຳລຸງກະດູກ, ປ້ອງກັນກະດູກຜຸ ແລ້ວກະມີໃຍອາຫານສູງ, ຊ່ວຍໃນລະບົບຍ່ອຍອາຫານ ແລ້ວກະລະບົບຂັບຖ່າຍໄດ້ດີໄດ໋. ມີສ່ວນຊ່ວຍໃນການບຳລຸງສະໝອງ, ເຮັດໃຫ້ຄວາມຈຳມັນດີຂຶ້ນ. ຂ້ອຍຈຳເປັນຕ້ອງໄດ້ກິນຫຼາຍໆເລີຍແຫຼະ. ນ້ຳເຕົ້າຫູ້ຊ່ວຍລົດຄວາມອ້ວນ ແລ້ວກະລົດນ້ຳໜັກ ແລະ ລົດໄຂມັນໄດ້ເນາະ. ອັນນີ້ນ້ຳເຕົ້າຫູ້ທີ່ວ່າອຸ່ນໆ ແຮ່ງເຮັດໃຫ້ເຮົາອີ່ມທ້ອງ ຢູ່ທ້ອງໄດ້ດີ. ແຕ່ສຳລັບຂ້ອຍກະວ່າຊິກິນນ້ຳເຕົ້າຫູ້ຍາມແລງເພື່ອລົດນ້ຳໜັກກະກິນບໍ່ໄດ້ເນາະ. ສ່ວນຫຼາຍກະກິນເຂົ້າອີ່ມໆແໜ້ນໆ ບັດກາງຄືນມາກະວ່າຊິກິນອີກກະກິນບໍ່ໄດ້ອີກ. ແຕ່ໄດ້ມາຈິບຕອນເຊົ້າເນາະ, ນ້ຳຕານໜ້ອຍໜຶ່ງ ພໍດີແຊບ, ບໍ່ໃສ່ຫຼາຍ ເພາະວ່າຕ້ອງພະຍາຍາມລົດນ້ຳຕານ ແລ້ວກະເຮົາກະກິນອີ່ຫຍັງທີ່ມັນແໜ້ນຢູ່ທ້ອງແບບນີ້ກະດີຫຼາຍ, ແຊບໆ.